ຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຄ່ຳຄືນວັນທີ 30 ທັນວາທຸກຄົນ. ຖືວ່າເປັນອີກມື້ໜຶ່ງທີ່ໃກ້ຈະເບິດປີ 2025 ແລ້ວ. ມື້ອື່ນກໍຊິເປັນມື້ສຸດທ້າຍແລ້ວເນາະ ວັນທີ 31 ຈະເປັນມື້ເຄົາດາວ ກະບອກລາປີເກົ່າຕ້ອນຮັບປີໃໝ່. ຫຼາຍໆຄົນກະຊິອາຍຸເພີ່ມກັນອີກເນາະທຸກຄົນ. ກະຖືວ່າເປັນປີ 2026 ເນາະ ອີກມື້ຮືສອງມື້ຖັດໄປນີ້ກະ ນີ້ກະເປັນບັນຍາກາດຢູ່ທີ່ໜ້າຕະຫຼາດແລງທາດຫຼວງ. ຕອນນີ້ເຮົາກະຊິພາທຸກຄົນຂີ່ລົດລົງໄປພຸ້ນລະ ພາໄປຊົມການຈັດງານເຄົາດາວຢູ່ທີ່ປະຕູໄຊ. ຖືວ່າປີນີ້ເພິ່ນກະມີການຈັດເຄົາດາວກັນອີກເນາະທຸກຄົນ ຄືທຸກປີ. ຖືວ່າປີນີ້ເພິ່ນກະຈັດໜ້ອຍກວ່າປີກາຍແດ່ໜ້ອຍໜຶ່ງ ແຕ່ວ່າມີຄວາມແຕກຕ່າງຈາກປີກາຍ. ດຽວໄປເບິ່ງກັນວ່າປີນີ້ຊິງາມອະລັງການສ່ຳໃດ ມີຫຍັງແຕກຕ່າງແດ່ເນາະ. ໄປເບິ່ງກັນຢູ່ທີ່ປະຕູໄຊ. ເຮົາກໍມາທາງແຄມເດີ່ນທາດຫຼວງນີ້ທຸກຄົນ. ມືດເສັ້ນທາງນີ້ ເຂົາເຈົ້າບໍ່ໄດ້ເປີດໄຟ ເຂົາເຈົ້າແປງລະບົບໄຟຍັງບໍ່ທັນແລ້ວບໍ ກໍບໍ່ຮູ້ເນາະ. ໜ້າຈະມີການສ້ອມແປງບໍ ຫຼືຈັ່ງໃດ. ຕ້ອງໄດ້ຄ່ອຍໄປຄ່ອຍມາທຸກຄົນຊ່ວງນີ້ ເພາະວ່າອຸບັດຕິເຫດເກີດເກືອບທຸກຄືນເນາະ ຄືນລະສາມສີ່ບ່ອນ ຫຼາຍແຮງ ອຸບັດຕິເຫດເກີດຂຶ້ນຢູ່ທີ່ວຽງຈັນ. ເກີດຫຼາຍໆ ອຸບັດຕິເຫດຢູ່ທີ່ວຽງຈັນ ໂດຍສະເພາະການຂັບຂີ່ແລ້ວເມົານີ້ ຫຼາຍຄົນເມົາຂັບລົດແລ້ວໄປຕຳນັ້ນຕຳນີ້ ຖືວ່າເປັນຕາຢ້ານຫຼາຍກາງຄືນ ກັບການຂັບຂີ່ໃນທ້ອງຖະໜົນ. ນີ້ກໍເປັນເສັ້ນໂພນສະອາດທຸກຄົນ ໂພນສະອາດ. ດຽວໄປເບິ່ງກັນທີ່ປະຕູໄຊເນາະ. ນີ້ເຮົາກໍຊິມາວຽກ ແວ່ວຽກກ່ອນ. ລົງທາງໜອງບອນທຸກຄົນ ເພາະວ່າແຕ່ລະເສັ້ນໃນລັດສະໝີຈາກປະຕູໄຊອອກມາປະມານ 500 ແມັດນີ້ ເຂົາເຈົ້າບໍ່ໃຫ້ເຂົ້າໄປເນາະ ເຂົາເຈົ້າອັດໄວ້ ໃຫ້ຈອດລົດຢູ່ນອກແລ້ວຍ່າງເຂົ້າໄປ. ແວ່ໂມວັງກີ້ ເຈີເບຍໜຶ່ງປ໋ອງເນາະ ເບຍເບິດໜຶ່ງປ໋ອງ ສຽງປ່ຽນເລີຍ ເບຍປ໋ອງໜຶ່ງເຂົ້າໄປ. ໜ້າກະຊວງການເງິນບ່ອນນີ້ ດຽວໄປຫາບ່ອນຝາກລົດກ່ອນບັດນີ້ ມີບ່ອນຝາກລົດບໍ່? ຄົນເພິ່ນໃຫ້ເຂົ້າມາຮອດແຕ່ບ່ອນນີ້ເນາະ ໃຫ້ຝາກລົດ ສາມາດເຂົ້າມາໄດ້ແຕ່ລົດຈັກ ເຂົ້າມາຝາກລົດຢູ່ນີ້. ທາງໜ້າເຮົານີ້ເປັນໂຮງແຮມສຸພັດຕາ ທາງເທິງມີຮູບທັອບເນາະ ເຂົາເຈົ້າເປີດ. ເຮົາຈອດລົດຢູ່ທາງຫຼັງຂອງສູນໂຕໂຍຕ້າລາວທານີ ໂຕໂຍຕ້າໂພນໄຊເນາະ ບ່ອນນີ້. ດຽວເຮົາຊິຍ່າງລົງໄປທີ່ປະຕູໄຊ. ດຽວນີ້ແຕ່ລະຈຸດແຕ່ລະບ່ອນຢູ່ໃນວຽງຈັນນີ້ກໍມີບ່ອນສາກລົດເນາະ ສາກລົດໄຟຟ້າ EV ນີ້ຫຼາຍຈຸດ ແລ້ວກໍມີຫຼາຍຈຸດທີ່ເຂົາເຈົ້າຕັ້ງເປັນຈຸດສາກທີ່ວ່າເກັບເງິນ ເປັນຈຸດສາກແບບປ້ຳເລີຍນະທຸກຄົນ ມີຫົວສາກຫົກເຈັດຫົວເນາະ. ຖືວ່າປີນີ້ປະຕູໄຊກໍມີງານຫຼາຍເທື່ອ ມີງານກິດຈະກຳຕະຫຼອດປະຕູໄຊ. ຊ້າຍມືເຮົາເປັນຮ້ານອາຫານຕຳໜັກລາວ ເປັນຮ້ານອາຫານ. ເປັນແບບຊົງເກົ່າບູຮານ ແບບຊົງລາວເນາະ ຮ້ານອາຫານຕຳໜັກລາວ. ໂອ້ ເຂົ້າມານີ້ກໍມີບ່ອນຝາກລົດທາງໃນ. ດຽວໄປເບິ່ງຢູ່ທີ່ງານວ່າມີຫຍັງແດ່. ຖືວ່າເຂົາປິດທາງເລີຍບ່ອນນີ້ ບໍ່ສາມາດສັນຈອນໄດ້. ໂອ້ ມີເພງໂອເປຣາອີກເປີດ. ເປັນຄັ້ງແລກເນາະທີ່ມາງານເຄົາດາວຢູ່ວຽງຈັນນີ້ ຢູ່ປະຕູໄຊນີ້ ເພາະວ່າແຕ່ລະປີເຮົາກໍໄປພຸ້ນ ໄປທາງກຸງເທບ ຫວ່າງປີກາຍກະ ປີນີ້ມາເບິ່ງຢູ່ລາວເອງ ເປັນຈັ່ງໃດ ເບິ່ງກັນເບິ່ງ. ເຂົາເຈົ້າໄດ້ຍິນສຽງເພງໂອເປຣາ ເຮັດປະຕູໄຊມືດໆ ຫຼິ້ນແສງສີເນາະ. ດຽວໄປເບິ່ງອັນນີ້ກ່ອນ ທາງໜ້ານີ້ເປັນຮູບງານສະແດງຕ່າງໆເນາະ ຂອງນະຄອນຫຼວງວຽງຈັນ. ໂອ້ ເປັນຮູບງານສະແດງ ຜົນງານຂອງຄະນະປະຕິວັດຕ່າງໆເນາະ ແບບຄ່າວໆ ຄະນະພັກປະຊາຊົນປະຕິວັດລາວ. ງານຂອງນະຄອນຫຼວງວຽງຈັນ. ດຽວໄປເບິ່ງໂອເປຣາທຸກຄົນ. ເປັນວົງລາວເນາະ ວົງໂອເປຣາລາວ. ທຸກຄົນ ໄປເບິ່ງກັນແຖວໂຊນບູດເບຍຕ່າງໆ. ນີ້ປະຕູໄຊ ການຫຼິ້ນແສງສີສຽງ. ດຽວເບິ່ງປະຕູໄຊກ່ອນເນາະ. ນີ້ກໍຄົນຫຼາຍເຕີບ ສຸດໂມງ. ແຖວບູດເບຍລາວເບິ່ງທຸກຄົນ. ສີປູນນີ້ສາມາດສະທ້ອນແສງອອກມາໄດ້ດີກວ່າການເຮັດສີເນາະ ຖືວ່າມັນເປັນແບບອາດໆດີ. ຖ້າໄປທາສີນີ້ກໍໜ້າຈະສາຍແສງແບບບໍ່ຄັກປານໃດ. ຄັກລະ. ມາເບິ່ງເນາະ ມື້ນີ້ຖືວ່າເປັນມື້ທີສອງຂອງການເຄົາດາວ. ມື້ອື່ນຈະເປັນມື້ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ຜູ້ໃດທີ່ວ່າງໆກໍສາມາດມາໄດ້. ສຳລັບຜູ້ໃດທີ່ບໍ່ມີແຜນທີ່ຈະໄປໃສເນາະ ກໍມາທີ່ປະຕູໄຊ. ຖືວ່າມາເຄົາດາວແບບອິດສະຫຼະແບບນີ້. ໜຸ່ມສາວຖ່າຍຮູບກັນຢ່າງໃຫຍ່ເລີຍ. ຍ່າງມາເບິ່ງຄອນເສີດນຳກັນ. ມາເບິ່ງວົງເຊວກັນ. ເຊວຂຶ້ນແລ້ວບໍ່? ເອົາ ເບິ່ງຄອນເສີດກັນ. ດອງ ຂອງດອງເປັນຕາແຊບນະ. ມັນຈະຫົວອີ່ໃນນັ້ນກໍຫົວຂວັນອີ່ໃນນັ້ນ. ແຕ່ວ່າໄດ້ກິ່ນຫ້ອງນ້ຳເວີຍ ອອກມາ. ຂອງກິນເຕັມເລີຍ ຊ່ຳຊິຂາຍຂອງກິນ. ມື້ອື່ນຄົນແຮ່ງຊິຫຼາຍ ມື້ອື່ນ ມື້ອື່ນໜ້າຈະເຕັມພື້ນທີ່ ໜ້າຈະມີການແຫຍ່ກັນລະມື້ອື່ນ. ນີ້ກໍຍັງເຕັມນະ. ອອກໄປລະ ໄປເດີເນາະ ເອົາໄປໃສ່. ຄົນທີ່ສັ່ງກໍສັ່ງໄປແລ້ວກໍຖ້າ. ດຽວຍ່າງໄປເບິ່ງໂຊນນັ້ນທຸກຄົນ ຊຶ່ງຊິຍ່າງໄປເຂົ້າຫ້ອງນ້ຳ. ໂອ້ ໂຊນນີ້ເປັນເຄື່ອງທະເລ ແລ້ວກໍມະແລງທອດ ຫຼືວ່າແມງທອດ. ຊິໄດ້ເຫັນກັນຢູ່ວ່າເຮົານີ້ນະ. ແນວເປີດ. ລາຄາແຕ່ລະຢ່າງກໍເບິ່ງ ຕ່າງປົກກະຕິເທົ່າໃດ? ໂອ້ ນ້ຳຕຸກ ຕຸກ 6000 ນີ້ ເຂົາເຈົ້າຂາຍຢູ່ນີ້ 15 ເນາະ 15 ເບຍລາວ 35 ເບຍໂກນ ເບຍລາວທຳມະດາປ໋ອງ 25. ທີ່ນີ້ທອດຫຍັງນະ? ທອດມັນຝຣັ່ງ ທອດຫຍັງ? ໂອ້ ເປັນຂະໜົມກຽບກຸ້ງ ແຊບຢູ່ ເປັນຂະໜົມກຽບກຸ້ງ. ຕົວນີ້ຍຳທະເລ ໂຕະແຕ່ລະໂຕະເຕັມໝົດລະ. ດຽວຈັ່ງພາທຸກຄົນໄປເບິ່ງຄອນເສີດ ມິນິຄອນເສີດເນາະ. ຄົນມາເບິ່ງປະຕູໄຊມຸມນີ້ ເປັນປີແລກເນາະ ທີ່ໄດ້ເຂົ້າມາເບິ່ງເຂົາເຈົ້າຈັດເຄົາດາວ. ໂອ້ ນ້ຳພຸເປີດແລ້ວຕອນນີ້. ແລະ ລົດ ວຂ 8088 ຫ 5858 ສຳລັບລົດຂອງທ່ານຈອດໜ້າບ້ານ. ມສ ວຽງຈັນ ເຂົາເຈົ້າກໍມີບຸກການຈັດຮ້ານຂາຍເຄື່ອງເນາະຢູ່ຫັ້ນ. ມື້ອື່ນນີ້ເຕັມພື້ນທີ່ເລີຍແຫຼະຄົນ ບໍ່ມີບ່ອນວ່າງດອກ. ມື້ນີ້ຍັງແບບວ່າງໆເລີຍເນາະ. ມື້ອື່ນກໍມີການປູສາດແລ້ວ ເພື່ອຖ້າເຄົາດາວ. ຄັກຢູ່. ອີກເທື່ອໜຶ່ງນະ ສຳລັບເຈົ້າຂອງລົດ ຫ ຮານ ມ ແມວ 1166 ນະ ແລະ ວ ຫວີ ຂ ໄຂ່ 8088. ດຽວຍ່າງໄປເບິ່ງບັນຍາກາດຢູ່ທີ່ປະຕູໄຊກ່ອນ. 858 ນະ ສຳລັບເຈົ້າຂອງລົດ ລົດຂອງທ່ານໃດເນາະ ໄປຍ້າຍຂອງທ່ານດ່ວນແລ້ວກັນດ້ວຍນະ ຈອດຜ່ານໜ້າບ້ານເຂົາເຈົ້ານະ. ບ່ອນນີ້ໜ້າຈະແມ່ນບ່ອນເຂົາເຈົ້າຈະເຮັດບ່ອນຈູດພຸທຸກຄົນ. ບ່ອນທີ່ເພິ່ນກັ້ນໄວ້ນີ້ເນາະ ຈະເປັນຈຸດທີ່ເພິ່ນຈະມາຈູດພຸ. ເດີ ເພິ່ນຕິດຕັ້ງພຸ. ມື້ນີ້ກໍໜ້າຈະມີການຈູດ ແຕ່ວ່າກໍໜ້າຈະເດິກໆແດ່. ດຽວຖ້າເບິ່ງເຂົາຈູດພຸ. ບ່າວສົ່ງຂາໃຫຍ່ນີ້ຫຼາຍຢູ່ນີ້ ສົ່ງຂາໃຫຍ່ ສົ່ງຂາໃຫຍ່ເສື້ອດຳຫຼາຍ. ກະຊິປະມານນີ້ທຸກຄົນ ສຳລັບໃນຄລິບນີ້ ພາທຸກຄົນມາເບິ່ງງານເຄົາດາວທີ່ປະຕູໄຊເນາະ. ມື້ນີ້ວັນທີ 30 ມື້ອື່ນຈະເປັນມື້ສຸດທ້າຍທຸກຄົນ. ຖ້າຜູ້ໃດບໍ່ມີທາງໄປເນາະ ບໍ່ທັນວາງແຜນຫຍັງ ກະສາມາດມາເຄົາດາວກັນທີ່ປະຕູໄຊໄດ້. ຕອນນີ້ກໍຖືວ່າສວຍງາມເນາະ ເພິ່ນຈັດປີນີ້ກໍຖືວ່າອົບອຸ່ນດີ ບໍ່ໃຫຍ່ປານໃດ ພໍດີງາມສ່ຳນີ້ເນາະ ຖືວ່າພໍດີອົບອຸ່ນ ກໍມາເລາະມາທ່ຽວກັນໄດ້ທຸກຄົນ. ກໍປະມານນີ້ເດີທຸກຄົນ ສຳລັບໃນຄລິບນີ້ ຖ້າຜູ້ໃດມັກ ຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າ ຂອບໃຈ ແລະ ກໍສະບາຍດີ.